ໂອເຄ ມື້ນີ້ຂ້ອຍຈະມາແນະນຳການເຊັກໄອໂຟນເນາະ ວ່າມັນຕິດໄອຄາວຫຼືບໍ່. ຄວນທີ່ເຮົາຈະລ້າງເຄື່ອງ ຫຼືວ່າລ້າງລະຫັດຜ່ານໂຕນີ້ເນາະ ຄືເຮົາຕ້ອງຣີເຊັດເຄື່ອງດ້ວຍໂປຣແກຣມໄອທູນນີ້ເນາະ. ກໍຄືຕອນນີ້ໂທລະສັບຂອງເຮົາຫັ້ນ ມັນຕິດລະຫັດຈັ່ງຊີ້ເນາະ ຕິດລະຫັດລັອກໜ້າຈໍ ແລ້ວເຮົາຈະມາລ້າງລະຫັດໜ້າຈໍນີ້ດ້ວຍໄອທູນ ແຕ່ເຮົາບໍ່ຮູ້ວ່າໃນເຄື່ອງຂອງໂຕນີ້ມັນຕິດໄອຄາວຫຼືບໍ່ເນາະ ມັນມີໄອຄາວຫຼືບໍ່. ແຕ່ຖ້າມັນບໍ່ມີ ເຮົາລ້າງດ້ວຍໄອທູນແລ້ວ ແລ້ວກໍມັນກໍຈະໃຊ້ງານໄດ້ເລີຍ. ແຕ່ຖ້າຄັນມັນມີໄອຄາວ ເວລາເຮົາລ້າງລະຫັດຜ່ານໂຕນີ້ດ້ວຍໂປຣແກຣມໄອທູນນີ້ ມັນກໍຈະມາຕິດໄອຄາວຈັ່ງຊີ້ເນາະ ເຮົາກໍຈະໃຊ້ງານບໍ່ໄດ້ຄືເກົ່າ. ຄັນຈະໃຊ້ງານໄດ້ກໍຕ້ອງໄປປົດລັອກໂຕໄອຄາວນີ້ ກໍຖືວ່າຍາກສົມຄວນເນາະ. ຄັນບໍ່ປົດລັອກກໍມີແຕ່ໄປປ່ຽນບອດມັນໃໝ່ເນາະ ລາຄາມັນກໍຕ້ອງເອີ້ນວ່າແພງພໍສົມຄວນ ເກືອບວ່າຊື້ເຄື່ອງໃໝ່ເລີຍຫັ້ນແຫຼະ. ໂອເຄ ສຳລັບວິທີການເຊັກໃນທີ່ນີ້ ເຮົາຈະເຊັກຜ່ານເອັມມີເນາະ ກໍຄືໂຕນີ້ເນາະ ສັງເກດເບິ່ງວ່າເອັມມີໂຕນີ້ເນາະ ມັນຈະມີສອງແບບໃຫ້ເບິ່ງ ກໍຄືໂຕລຸ້ນເກົ່າເນາະ ພວກໄອໂຟນ 5 ໄອໂຟນ 6 ສ່ວນຫຼາຍມັນຈະຢູ່ທາງຫຼັງຈັ່ງຊີ້ເນາະ ເອັມມີ ເຮົາຈະເຫັນຄຳວ່າເອັມມີ ແລ້ວເຮົາຈະເຫັນຕົວເລກ 15 ໂຕໃນໂຕນີ້ຫັ້ນ ໂຕນີ້ເຂົາເອີ້ນວ່າລະຫັດເອັມມີ. ແລ້ວສຳລັບໂຕໄອໂຟນ 10 ນີ້ ຮູ້ເລີຍວ່າມັນຈະຢູ່ໃນຊິມໂຕນີ້ເລີຍເນາະ ມັນຈະບໍ່ຢູ່ທາງຫຼັງຄືໄອໂຟນ 5 ໄອໂຟນ 6 ເນາະ ມັນຈະຢູ່ທາງຫຼັງ ຢູ່ໃນຊິມຈັ່ງຊີ້ເລີຍ. ໂອເຄ ທັງໝົດມັນຈະມີປະມານ 15 ໂຕເນາະ ສຳລັບເລກເອັມມີ. ແຕ່ບໍ່ຮູ້ວ່າໄອໂຟນ 7 ກັບ 8 ມັນຈະຢູ່ໃສເນາະ ຢູ່ທາງຫຼັງ ຫຼື ຢູ່ໃນນີ້ເນາະ. ແຕ່ສ່ວນຫຼາຍໂດຍທົ່ວໄປກໍຈະຢູ່ໃນຊິມນີ້ ໜ້າຈະມີໝົດເນາະ ປະມານນີ້ແຫຼະ. ຄືໄອໂຟນ 5 ໄອໂຟນ 6 ກໍມີຄືກັນເນາະ ຢູ່ໃນຊິມຫັ້ນ ແຕ່ສ່ວນຫຼາຍເຮົາມັກເບິ່ງຢູ່ທາງນອກ. ໂອເຄ ສຳລັບວິທີໄປເຊັກເອັມມີຫັ້ນ ເຮົາຈະໄປເບິ່ງນຳກັນເນາະ. ໂອເຄ ດຽວຈະມາແນະນຳໂຕນີ້ໜຶ່ງ ເວລາເຮົາເຊັກນັ້ນ ເຮົາຈະເອີ້ນວ່າເຊັກຜ່ານເວັບເນາະ ແລ້ວກໍເຮົາຈະມາເບິ່ງຢູ່ຈຸດຫຼັກໆຂອງມັນ ກໍຄືໄຟລ໌ມາຍໄອໂຟນນີ້ ເບິ່ງວ່າມັນອອບ ຫຼື ອອນເນາະ. ຄັນອອບກໍຄືວ່າມັນປິດ ປິດກໍຄືມັນຈະບໍ່ໄດ້ເປີດໂຕໄອຄາວນີ້ໄວ້ເນາະ ກໍຄືຄັນມັນອອບ ກໍຖືວ່າເຮົາສາມາດລ້າງໜ້າຈໍໂຕນີ້ຜ່ານໂປຣແກຣມໄອທູນນີ້ໄດ້ ຖືວ່າມັນລ້າງແລ້ວກໍຈະສາມາດໃຊ້ງານໄດ້ເລີຍເນາະ. ແຕ່ຖ້າຄຳວ່າມັນອອນ ເຖິງວ່າເຮົາຈະລ້າງລະຫັດໜ້າຈໍນີ້ເປັນທີ່ຮຽບຮ້ອຍ ສຸດທ້າຍມັນກໍຕ້ອງມາຕິດໄອຄາວຄືເກົ່າ. ຄັນເຮົາບໍ່ຮູ້ໂຕນີ້ ເຮົາກໍໃຊ້ງານບໍ່ໄດ້ຄືເກົ່າເນາະ. ສຳລັບໃຜທີ່ຊື້ເຄື່ອງນຳຄົນອື່ນມາເນາະ ກໍຄືເຄື່ອງມືສອງ ຫຼືວ່າຈັ່ງໃດວະ ທີ່ມັນຍັງບໍ່ຮູ້ໂຕນີ້ມັນເນາະ ບໍ່ຮູ້ໂຕອີເມວ ໂຕໄອຄາວຂອງແທ້ມັນນີ້ນະ. ຄັນເຮົາຊື້ມາ ເຮົາປົດໄດ້ ເຮົາກໍມາໃສ່ໂຕນີ້ບໍ່ໄດ້ຄືເກົ່າເນາະ. ກ່ອນທີ່ເຮົາຈະຊື້ ເຮົາກໍຕ້ອງມາເຊັກເບິ່ງວ່າມັນຕິດໄອຄາວບໍ່ ແລ້ວເຮົາຈຶ່ງຊື້ໄປໃຊ້ໄປລ້າງຈາກໂປຣແກຣມນີ້ມາໃຊ້ໄດ້ເນາະ. ໂອເຄ ສຳລັບວິທີການເຊັກເບິ່ງວ່າໄຟລ໌ມາຍໄອໂຟນນີ້ເນາະ ມັນອອບ ຫຼື ອອນເນາະ ເຮົາຈະມາເບິ່ງວິທີວ່າຕ້ອງເຊັກແບບໃດ ຢູ່ໃນເວັບໂຕໃດເນາະ. ໂອເຄ ໂອເຄ ສຳລັບເວັບທີ່ເຮົາຈະໃຊ້ເຊັກໂຕມາຍໄຟລ໌ໄອໂຟນວ່າມັນອອບ ຫຼື ອອນ ມັນຕິດໄອຄາວ ຫຼື ບໍ່ເນາະ ແມ່ນເຮົາຈະໃຊ້ເວັບໂຕນີ້ເລີຍເນາະ. ສຳລັບເວັບນີ້ແມ່ນຂ້ອຍຈະແປະໄວ້ຢູ່ກ້ອງຄລິບນີ້ເລີຍເນາະ ມີແຕ່ຄລິກເຂົ້າໄປໃນກ້ອງຄລິບນີ້ເລີຍ ກໍສາມາດເຂົ້າມາຫາເວັບຂອງໂຕນີ້ໄດ້ເລີຍ. ໂອເຄ ຫຼັງຈາກທີ່ເຂົ້າມາຮອດໜ້າຕ່າງຂອງເວັບໂຕນີ້ແລ້ວ ແມ່ນເຮົາຈະໃສ່ເລກເອັມມີມັນເຂົ້າໄປໃນໂຕນີ້ເລີຍເນາະ ປ້ອນເລກເອັມມີເຂົ້າໄປ 15 ໂຕຫັ້ນ ແລ້ວກໍເຊັກເນາະ. ເລກເອັມມີກໍຄືເລກໂຕນີ້ເນາະ ເລກເອັມມີໂຕນີ້ ຫຼືວ່າໂຕທາງຫຼັງຂອງໂຕນີ້ເນາະ ມັນຈະມີ 15 ໂຕເນາະ ມີແຕ່ໄປປ້ອນເລກເອັມມີໂຕນີ້ເຂົ້າໄປ. ໂອເຄ ໃນທີ່ນີ້ຂ້ອຍໄດ້ພິມໄວ້ແລ້ວເນາະ ໂຕຂອງຂ້ອຍຫັ້ນ ຂ້ອຍຈະກັອບມາໃສ່ເລີຍ ກັອບປີ້ ຂ້ອຍຈະມາເພສ. ໂອເຄ ຫຼັງຈາກນັ້ນຈະມາເຊັກເບິ່ງ. ເຊັກອີກບາດໜຶ່ງ. ໂອເຄ ເມື່ອກີ້ເນັດຕົກເນາະ ຕ້ອງໄດ້ເຊັກສອງເທື່ອ ບໍ່ເປັນຫຍັງ. ຄັນເຊັກບໍ່ໄດ້ກໍກົດເຊັກອີກສອງລອບ ສາມລອບໄປໂລດ. ໂອເຄ ດຽວຈະຊູມໃຫ້ເບິ່ງເນາະ. ໂອເຄ ໃນທີ່ນີ້ ດຽວເປີດ ME ມັນຂຶ້ນມາໃຫ້ເບິ່ງ. ໂອເຄ ສັງເກດເບິ່ງເລກ ME ມັນນີ້ເນາະ ໂຕທີ່ຂ້ອຍປ້ອນເຂົ້າໄປເມື່ອກີ້ຫັ້ນ ກັບໂຕນີ້ເນາະ. ໂອເຄ ກ້ອນດຽວກັນເນາະ. ໂອເຄ ໃນທີ່ນີ້ກໍຄືມັນຈະບອກວ່າ ນີ້ເປັນ iPhone X 64 ເນາະ ກໍຄື iPhone 10 ໂຕນີ້ເປັນ 64 ແລ້ວກໍມາອ່ານອະໄລທຳໄມພວກນີ້ມັນ ແຕ່ຂ້ອຍບໍ່ສົນ ຂ້ອຍຈະມາໂຟກັສແຕ່ຈຸດດຽວນີ້ເນາະ ທີ່ໄດ້ເວົ້າໄປເມື່ອກີ້ກໍຄື Find My iPhone ເນາະ ທີ່ໄດ້ເວົ້າໄປເມື່ອກີ້ຫັ້ນ. ສັງເກດແຕ່ຈຸດດຽວຫຼັກໆຂອງມັນກໍຄືເບິ່ງວ່າມັນ off ຫຼື on ເນາະ. ຄັນມັນ off ກໍຖືວ່າມັນປິດເນາະ, ຄັນມັນ on ກໍຄືວ່າມັນເປີດ. ໃນທີ່ນີ້ເຮົາໄດ້ຮູ້ແລ້ວວ່າໂຕນີ້ມັນປິດເນາະ, ເຮົາກໍສາມາດມາ ໃນທີ່ນີ້ເຮົາຮູ້ແລ້ວເນາະວ່າມັນເປັນໂຕ off ນີ້ເນາະ ກໍຄືວ່າມັນປິດ. ມັນປິດ ເຮົາກໍສາມາດລ້າງເຄື່ອງ ຫຼືວ່າຣີເຊັດເຄື່ອງ ໂດຍການທີ່ຈະລ້າງລະຫັດຜ່ານໂຕນີ້ຜ່ານໂປຣແກຣມ iTunes ນີ້ໄດ້ເນາະ, ແລ້ວເຮົາກໍຈະສາມາດໃຊ້ເຄື່ອງໂຕນີ້ໄດ້. ແຕ່ຖ້າມັນເປັນ on ເຖິງວ່າເຮົາຈະລ້າງລະຫັດຜ່ານໄດ້ ມັນກໍຕ້ອງມາຕິດ iCloud ໂຕນີ້ຄືເກົ່າເນາະ. ໂອເຄ ສຳລັບຄລິບນີ້ເນາະ ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີ ເພື່ອບໍ່ໃຫ້ພາດຄລິບໃໝ່ໆ.